ໂດຍ. ເປັນຈັ່ງໃດໃນເລື່ອງງົບປະມານ ອ້າຍບໍ່ໄດ້ມາແຕ່ເຫິງ ກໍເລີຍບໍ່ຈັກ. ມີແຕ່ຕັ້ງເສົາເທຄານງົບ ແຕ່ວ່າງົບ ງົບຕໍ່ນີ້ຍັງບໍ່ທັນມີເທື່ອ. ໂດຍ. ໂອ້ ພີ່ນ້ອງເອີຍ ເຮັດໄປເນາະ ຄ່ອຍເຮັດໄປ. ໂດຍ. ຄ່ອຍເປັນໄປ. ເພິ່ນໜາອາຍກັບໜາເຮົາ. ເປັນຈັ່ງໃດ? ໂອ້ ເປັນໃດ ມັນໄດ້ຊິຊ່ຳໜ້າຜູ້ສາວ. ເປັນຈັ່ງໃດ ເຈົ້າຄິດວ່າແນວໃດ? ຄືບໍ່ ໃຜບໍ່ ໜ້າອາຍແບບ ໂອ້ຍ ຂອງອ້າຍມັນດີຂຶ້ນເດ້ນີ້. ດີຂຶ້ນ ດີຂຶ້ນ ແຕ່ກີ້ແຮງກວ່ານີ້ເນາະ. FC ຫຼາຍໆທ່ານເພິ່ນຕິດຕາມ ແຮງຈ່ອຍກວ່ານີ້. ຫຼືວ່າເຮົາອ້ວນ? ຈັ່ງວ່າເດ້ FC ຄິດວ່າແນວໃດຊະ ພີ່ນ້ອງເອີຍເນາະ. ແມ່ນເຈົ້າກິນຫຼາຍບໍ່? ຫຼາຍຢູ່ເດ້. ຢູ່ເນາະ ກະມັນບໍ່ອີ່ມບັດບໍ່ຢາຊະເນາະ. ແມ່ນ ກິນຈົນອີ່ມ. ແຕ່ວ່າຟືນໄຟຢູ່ນີ້ເດ້ຊະ ກະວ່າເອົານີ້ ມັນຕໍ່ມາໄດ້ບໍ່? ບໍ່ໄດ້ດອກ ຄັນຢ້ານມັນເປັນແສນສອງແສນ ບາດນະ ແສນສອງແສນບາດນະ. ແມ່ນ ບັດໝໍ້ນີ້ມັນບໍ່ໄດ້ມີເດ້ ໝໍ້ເຕີໝໍ້ອີ່ຫຍັງ. ອັນນັ້ນມັນເດ້ ມັນເປັນໄຟແຮງສູງເນາະ. ໂດຍ. ໄຟບ້ານເດ້ພີ່ນ້ອງ. ໂດຍ. ເຮົາຕ້ອງດຶງໝໍ້ແບ່ງມາເນາະ ແມ່ນບໍ່? ໂດຍ. ໝໍ້ແບ່ງມັນກໍແພງອີກບາດ. ຕົວນີ້ກໍຄິດອຸກອີກ ກວ່າຊິຫາເງິນໄດ້ແສນສອງແສນ. ຂາຍໜ້າພໍ່ແມ່ກໍບໍ່ຈຸກ. ໂອ້ຍ ເຂົາບໍ່ຊື້ຮອດພຸ້ນເດ້ ກໍແບບອັນນ່າດິນນານະ ເຂົາບໍ່ຊື້ຮອດພຸ້ນເດ້ພີ່ນ້ອງ ນອກຈາກວ່າເຮືອນມີເດີ່ນຊະຢູ່ແຄມທາງນີ້ ເຮົາຂາຍໄປແສນສອງແສນ. ຄັບ ທັກທາຍສະບາຍດີພໍ່ແມ່ພີ່ນ້ອງ FC ທຸກໆທ່ານເດີພີ່ນ້ອງເດີ ພົບພໍ້ກັບບ່າວຈິດຄືເກົ່າອີກເຊັ່ນເຄີຍເນາະ. ມື້ນີ້ວັນນີ້ເດີພີ່ນ້ອງເດີເນາະ ທາງບ່າວຈິດເອງ ພາພໍ່ແມ່ພີ່ນ້ອງ FC ມາຢູ່ທີ່ເຮືອນຂອງທາງນ້ອງນ້ອຍເນາະ. ອໍ ໂຕ ຖືວ່າຫຼາຍມື້ຫຼາຍວັນ ມື້ລ່າສຸດ ໂອ້ ຈຳບໍ່ໄດ້ພີ່ນ້ອງເອີຍເນາະ. ເຂົ້າມາຫານ້ອງນ້ອຍແຕ່ດົນແລ້ວເນາະ ບໍ່ໄດ້ມາຫານ້ອງເພິ່ນພີ່ນ້ອງເອີຍ ຈົນເພິ່ນປຸກເຮືອນປຸກຊານເນາະ ຫາກະມາຄັ້ງດຽວນີ້ພີ່ນ້ອງເນາະ ກະມາຄັ້ງແລກ. FC ຫຼາຍໆທ່ານກໍຄືຊິຮູ້ແລ້ວລະເນາະ ລາຍລະອຽດຕ່າງໆ ແຕ່ວ່າມື້ນີ້ທາງບ່າວຈິດເອງກໍຖືໂອກາດນີ້ເນາະ ມາແວະຢ້ຽມຢາມຖາມໄຖ່ ເຮືອນເພິ່ນຢູ່ແຄມທາງເດ້ພີ່ນ້ອງເອີຍເນາະ. ໂຕ ດີໃຈນຳ ດີໃຈນຳເນາະ ທີ່ວ່າມີຜູ້ຫຼັກຜູ້ໃຫຍ່ເນາະ ຜູ້ເພິ່ນມີຈິດໃຈເມດຕາ ຊົດຊ່ວຍທາງນ້ອງເພິ່ນ ໃນເລື່ອງເຮືອນເລື່ອງຊານພີ່ນ້ອງເອີຍເນາະ. ກະດີໃຈນຳນ້ອງເພິ່ນເດີເນາະ. ກະຊິໄດ້ເຂົ້າໄປຖາມໄຖ່ກັບນ້ອງເພິ່ນກ່ອນ ບໍ່ໄດ້ເຫັນແຕ່ດົນແລ້ວພີ່ນ້ອງເອີຍເນາະ. FC ຫຼາຍໆທ່ານເພິ່ນກະວ່າ ໂອ້ ເນາະ ດີໃຈເດ້ ບ່າວຈິດມາຢ້ຽມມາຢາມວ່າຊັ້ນ ຕິດຕາມຕະຫຼອດໄດ້ເນາະ ຄັນວ່າມາຫານ້ອງນ້ອຍ. ເອົາ ມີແຕ່ວ່າຈັ່ງໃດຈັ່ງໃດໄປໃສກະຕິດຕາມໃຫ້ຄືເກົ່າພີ່ນ້ອງເອີຍເນາະ. ແຕ່ວ່າມື້ອື່ນນີ້ມີແຜນການວ່າຊິໄປຫາຄອບຄົວຜູ້ທີ່ວ່າລຳບາກອີກຢູ່ພີ່ນ້ອງເນາະ. ມື້ນີ້ຖືວ່າຄ່ຳແລ້ວ ເພາະວ່າທາງບ່າວຈິດບັດໄປຊື້ເຄື່ອງຊື້ຂອງກັບທາງມີນາ ເຂົ້າຮ້ານຫັ້ນນະ ກໍເລີຍສວຍ ໄປຕໍ່ບໍ່ທັນ ນອກຈາກວ່າມື້ອື່ນຈັ່ງພາກັນເດີນທາງໄປຫາຄອບຄົວເຂົາເຈົ້າເນາະພີ່ນ້ອງເອີຍ. ໄປຊະເດີພີ່ນ້ອງເດີເນາະ ໄປຕິດຕາມຮັບຊົມເບິ່ງເນາະ. ໄປໆໆ ພີ່ນ້ອງເອີຍ. ກະຊິປະມານນີ້ແຫຼະພີ່ນ້ອງເອີຍ. ໂອ້ ມາອີກບາດນີ້ເດີ. ອັນນີ້ຄືເວົ້າໃນຄວາມທີ່ບ່າວຈິດບໍ່ໄດ້ມາແຕ່ດົນເນາະ ບໍ່ໄດ້ເຄີຍມາຈັກເທື່ອ. ນ້ຳໃນເນາະພີ່ນ້ອງເນາະ ນ້ຳໃນເພິ່ນກະມີແລ້ວເນາະ ເຈາະນ້ຳເຈາະໃນໄດ້ໃດ໋ພີ່ນ້ອງເອີຍເນາະ. ໃນເລື່ອງການເຮັດເຮືອນເຮັດຊານບັດນີ້ມັນສະດວກເນາະ ເພາະວ່າເຮົາຊິໄດ້ເທປອກເທປູນເນາະ ປະສົມປູນ ມັນກະຊິເອົານ້ຳນຳນີ້ແຫຼະວ່າຊັ້ນຫັ້ນນະພີ່ນ້ອງເອີຍ. ເພິ່ນຄືຊິຂ້ວນເນາະ ຂ້ວນເພື່ອໃສ່ໄດເພື່ອໄວ້ໄດ້ລະ ສະໄໝນີ້ຫັ້ນນະພີ່ນ້ອງເອີຍ. ເພິ່ນເຮັດຮົ້ວເຮັດແຄແລ້ວ. ປັນເຮືອນເນາະ ເພິ່ນຕັ້ງເສົາເຈິ້ນເທີນ ພີ່ນ້ອງເອີຍ. ໂອ້ ດີໃຈນຳເດ້ເນາະ ດີໃຈນຳ ເປັນເຮືອນສອງຫ້ອງເນາະ 339 ເກົ້າເສົາ ພີ່ນ້ອງເອີຍເນາະ ກຳລັງຕັ້ງເຈິ້ນເທີນຂຶ້ນຢູ່ ແຕ່ວ່າໃນເລື່ອງຂີ້ດິນນີ້ ຫາກໍໄດ້ສອງຫ້ອງ ຍັງອີກສອງຫ້ອງ ເພາະວ່າມື້ນີ້ເປັນມື້ວັນສິນແດ່ ພີ່ນ້ອງເນາະ ທາງຊ່າງເພິ່ນບໍ່ເຮັດໄດ້ ວັນສິນໃຫຍ່ ສິນເພັງເນາະ ຄັນວ່າແມ່ນກໍໄດ້ ພີ່ນ້ອງ ແຮມຫຍັງ ແຮມ 15 ຄ່ຳບໍ່ ຫຼືວ່າຈັ່ງໃດ ຍັງບໍ່ໄດ້ເບິ່ງຮອດອັນນ່າ ປະຕິທິນ ພີ່ນ້ອງເອີຍເນາະ. ຂຶ້ນຢູ່ກັບຜູ້ຖື ພີ່ນ້ອງເນາະ ບາງຄົນເພິ່ນກໍເຮັດ ບາງຄົນເພິ່ນກໍບໍ່ເຮັດ ແຕ່ວ່າສຳລັບທາງບ່າວຈິດເອງນີ້ເຮັດເດ້ ພີ່ນ້ອງເອີຍເນາະ ເຮັດຕະຫຼອດ ບໍ່ໄດ້ເຂົ້າຫຍັງເດ້ ຖືແຕ່ສາສະໜາເຮົາກໍໂອເຄລະ ວ່າຊັ້ນ ພີ່ນ້ອງເອີຍ. ກໍຖືວ່າອີງຕາມເນາະ ຜູ້ລຶ້ງຜູ້ເຄີຍ ຜູ້ເພິ່ນເຮັດກະ ເພິ່ນກະມີເວລາພັກຜ່ອນນຳ ກະດີຄືກັນ ພີ່ນ້ອງເອີຍ. ກະ ໂອ້ ຄັກໆໆໆເນາະ ມານຳກັນກັບທັງບ່າວແສນແດ່ ບ່າວຕ້າແດ່ ພີ່ນ້ອງເອີຍ. ມື້ນີ້ນັ້ນ ພາກັນມາສອງສາມຄົນ ມື້ນີ້ກໍໄດ້ ທາງເຮົາເອງກໍເອົາມາຢ້ຽມມາຢາມກ່ອນ. ທາງອ້າຍເພິ່ນມາບໍ່ນໍເນາະ ມື້ນີ້ກໍໄດ້ ຝົນຫຼຸດເນາະ ພີ່ນ້ອງເອີຍ ຫຼຸດອອກມານີ້ ດິນເດີ່ນເຮືອນກໍໄດ້ເນາະ ດິນໄຮ່ດິນນາກໍໄດ້ເດ້ນີ້ ພໍໄດ້ດິນນານີ້ແຫຼະເນາະ ໃນການປູກເຂົ້າປູກນ້ຳນີ້ ໂອ້ຍ ຮັບຮອງນາຫຼຸດແບບນີ້ງາມແນ່ນອນ. ກະຊິແນວນີ້ແຫຼະ ພີ່ນ້ອງເອີຍເນາະ ພາກັນຢູ່ນີ້ບໍ່ນີ້? ແຕ່ເກົ່າບໍ່ຕ້າຄືລຸແທ້ຫວາ. ໂອ້ ໄດ້ເນາະ ໄດ້ ໄປຂຸດແລ້ວເນາະ ເຫັນບໍ່ ຍັງສອງຫ້ອງພຸ້ນ. ສະບາຍດີ ສະບາຍ ບໍ່ມີທີ່ໃດມື້ນີ້ນະ. ຮະ? ຫາເອົາລົດບໍ່ມີທີ່ໃດ. ລົດ ຕ້ອງໃຊ້ລົດຂ້າງໃນດອກ. ອໍ ໂຕລົດໄຖ ຄືວ່າກະບະບໍ່ແສນບໍ່ຊັ້ນ. ໂອ້ ໄຫວບໍ່ຊັ້ນ. ໄດ້ເດ້ເນາະ ແພງຢູ່ ລົດຂ້ອຍແກ່ ເມືອຮອດເຮືອນເນາະ. ເນາະ ກ່ຽວກັນເນາະ ເບິ່ງດູເສດຖະກິດຊ່ວງນີ້ແຫຼະ ຄືໃສ່ຕະລຽງຕະລາງ. ໂອ້ຍ ຂີ່ຕອດມານີ້ກໍຍັງ ອັນ ເກົາຫົວຍອກໆເລີຍນີ້ກະ ຢ້ານບໍ່ຮອດບໍ່? ເດີ ມື້ຂ້ອຍຕົກໃຈນັ້ນ ຂ້ອຍໃສ່ 800,000 ມື້ນັ້ນ ມັນຂຶ້ນຫ້ອງໜຶ່ງກໍຂີດໜຶ່ງ ຂ້ອຍໂລດ ປາດໂທ້ ໃສ່ 800,000 ຍັງຄືໜ້ອຍໆ ໃຫ້ເດັກປ້ຳເດີ. ເນາະ ອ້າວ ເຂົາ ແຕ່ເກົ່າຂ້ອຍເຕີມ 800,000 ນີ້ຫຼາຍໆເດ້ເນາະ. ນ້ຳມັນຂ້ອຍສອງຂີດ ເຈົ້າເຄີຍເຫັນຢູ່ວ່າລົດຂ້ອຍ ຂ້ອຍເຄີຍຖ່າຍເບິ່ງ. ອໍ ມັນຂຶ້ນນຳຫຼັງເນາະ ມັນຂຶ້ນນຳຫຼັງໄປຈັກ. ບໍ່ ກໍຂຶ້ນຫ້ອງໜຶ່ງກັບຂີດໜຶ່ງມື້ນັ້ນ 800,000 ຫັ້ນໄດ໋. ອ້າວ ເຈົ້າກໍໄລ່ເບິ່ງ. ໂອ້ຍ ໂອ້ຍ ນ້ອງນ້ອຍ ເອົາ ສະບາຍດີ ງໍຄໍຢູ່ເນາະ ບໍ່ໄດ້ເວົ້ານຳລາວສັງ. ຊັ້ນແຫຼະເນາະ. ເຢາະຄອຍແລ້ວ ຍືດບໍ່ຍືດ. ສະບາຍດີຕອນໃດຕິ ເນາະ. ເຮັດຕົວບໍ່ຖືກເດ້ເນາະ ເຮັດຕົວບໍ່ຖືກເດ້ວ່າ. ເອົານີ້ແຫຼະເຈົ້ານະ. ມາພີ້ ມາພີ້ ມາພີ້ກໍໄດ້. ໂອ້ ເຈັບແອວ ຂະໜາດຍັງບໍ່ທັນໄດ້ເຖົ້າທັນແກ່ໄດ໋ນີ້. ຊ່າງວ່າແທ້ວ່າ ຊື້ນ້ຳກ້ອນມາ ຄິດວ່າຊ່າງເຮັດ ຊິກິນເບິດຢູ່ບໍ່ລະນ້ອງນ້ອຍ? ມັນຊິນັ້ນບໍ່ເຮີ້ຍ? ມັນບໍ່ເປື່ອຍບໍ່ ເປື່ອຍເມືອນີ້? ໂອ້ ບໍ່ໄດ້ຖິ້ມ ໂອ້ຍ ນ້ຳໃຈ. ອ້າວ ກະຫົດຕົ້ນໄມ້ ຫົດຕົ້ນໄມ້ຕົ້ນຕອກບໍ່? ບໍ່ ຄັນວ່າບໍ່ເປື່ອຍກະເອົາເມືອກິນຢູ່ນາເນາະ. ແນວມັນ ໄປໃຊ້ຕ້ອງຖົງມາຕ້ອນເມຍເຂົາກໍໄດ້. ນ້ຳກ້ອນຂອງແທ້ມັນເປັນແນວນີ້ແຫຼະ. ແມ່ນບໍ່? ມັນເປື່ອຍ. ຄືມັນຕິດກັນ. ຮະ? ຄືມັນຕິດກັນ ເຮົາຕ້ອງທຸບ. ຄຳວ່າຂອງປອມນະບໍ່ລະລາຍເນາະ. ແມ່ນ ຄຳຂອງປອມບໍ່ລະລາຍເດ້. ໂອ້ ນ້ອງໆ ຢືນຂຶ້ນເດີ ຄັກແທ້ ເບິ່ງ ໄດ້ແລ້ວ ເອົາແກງ ຢືນຂຶ້ນດູ ຢືນຂຶ້ນດູ. ເປັນຫຍັງນະ? ເອົານ້ຳມັນເບິ່ງເຈາະອອກນີ້. ເອົາ ຈັບ ຈັບ ຈັບ. ຍັງໄງເນາະ ຈັບໄວ້ ເນາະ. ລາວຄືກັນຢູ່ ເວົ້າບໍ່ຄືກັນ. ຍືງ ຍືງຂຶ້ນ. ມັນຍັງຂຶ້ນເນາະ. ຍົກຂຶ້ນ ຍົກຂຶ້ນ. ຍົກຂຶ້ນເຊື່ອຢູ່ເນາະ ນ້ອງນ້ອຍເນາະ. ອັນນີ້ຍັງ ຈັກຊິຍັງບໍ່ໄດ້. ເຍືອງຍັງ ຍັງບໍ່ໄດ້. ເຍືອງນີ້ເຂົາໃຫ້ໃຊ້ສຳລັບໄຟສາຍ. ຍອມແຫຼະ ຍອມຜິດຍອມແມ່ນ. ເອົ້າ ເວົ້າຄວາມຈິງເນາະ ນ້ອງນ້ອຍ. ບໍ່ໄຫວ ເອົ້າ ຈົນແຂງສະບັ້ນໂລດແຫຼະ. ໂອ້ ເລີຍ ໂຮມບາດເນາະ. ໂອເຄ ບັດນີ້ນ້ຳມັນຈັ່ງບໍ່ເປື້ອນ. ໂອເຄ ເບິ່ງ ເບິ່ງ ເບິ່ງ. ໂອ້ ມີຂອງແກ້ມອີກ. ມີຂອງແກ້ມ ມີຂອງແກ້ມ. ເຮົາກໍສຸດແລ້ວແຫຼະ ສຸດຍອດແລ້ວ. ເອົາ ໃຊ້ກະຕິກນ້ຳ. ມາແມ່ ຄິດວ່າຊ່າງມາເຮັດແດ່ ກໍເລີຍທັງນ້ຳກ້ອນສອງອັນ ແລ້ວກະເປັບຊີສອງເລີຍໄດ໋. ກິນບໍ່ເບິດກໍເມືອໃຫ້ຖ້າພໍ່ຖ້າແມ່ຢູ່ນາ. ຕ້ອນກັນຫັ້ນແຫຼະ. ອັນນັ້ນຈັ່ງວ່າພໍໄດ້ຫາຍໃຈມ່ວນເດ້ ແບບມັນຮ້ອນເດ້. ກໍບໍ່ຕາຍງ່າຍແລ້ວ. ເວົ້າໄດ້ກະເນາະ ຕາຍງ່າຍແລ້ວວ່າຊັ້ນ. ຂອງໃຜເດີ? ຂອງບ່າວຕ້າ ຂອງບ່າວຕ້າເດີ ເມຍໂທຕາມແລ້ວບ່າວຕ້າເອີຍ. ປີບໍ່ໄດ້ມີຜູ້ໃດເຄີຍໂທມາເດ້. ໂດຍ ໂດຍ ເບິ່ງເດີ ບ່າວຕ້າເອີຍ. ໂອ້ ໂອ້ ໂດຍ ຂອບໃຈເດີ. ເອົາ ນັ່ງນຳກັນ. ໂດຍ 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 ອ້າຍ ໂດຍ ໂອເຄ ຮູ້ເລື່ອງ ບ່າວຕ້າ. ໂດຍ ໂດຍ ເປັນ ໂດຍ ອ້າຍ ຂອບໃຈຫຼາຍໆເດີ ເດີ. ເຈົ້າ ເຈົ້າ ຂອບໃຈ ຂອບໃຈ. ເປັນຈັ່ງໃດ? ສຸເພິ່ນໂທມາ ຮອດແລ້ວ ແຕ່ຂອງບໍ່ຈິດກໍຍັງຮອດຂວບແລ້ວ ເພິ່ນແຊັດມາທາງບໍ່ໄດ້ຕອບລາວເລີຍ. 40,000 ກິໂລ 80,000 ກິໂລ ຮຽບຮ້ອຍ. ຍັງບໍ່ຮອດໄດ໋ບໍ່ຈິດນະ. ເຊັກທຸກຢ່າງ. ໂອ້ ໂອ້ຍ ນ້ອງນ້ອຍເຮັດຈັ່ງໃດເດນີ້ຮະ? ອ້າວ ຍາມມາລົງໄປ ແລ້ວ ເສຍດາຍຂອງເດ້. ຖິ້ມໄວ້ເກັບເອົາ. ມັນຮ້ອນບັດນີ້ເນາະ ນ້ອງນ້ອຍເນາະ. ເອົາ ກິນ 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 ກິນ. ບໍ່ແຊນມີ ນີ້ຢູ່ຫັ້ນ ຢູ່ຫັ້ນ. ກິນນ້ອງນ້ອຍ ກິນແລ້ວໃຫຍ່ໄວໆ. ນີ້ຍາມໃດກໍນ້ອຍໆຄືເກົ່າ ມາບໍ່ໄດ້ກໍຍັງເອີ້ນນ້ອຍໆຄືເກົ່າຫັ້ນນະ. ເອົາຈັ່ງໃດ? ເອົາ ກິນຫຼາຍ ໆ ກໍຢາກຍ່າງຢາກສູງຫົວຢູ່ ເຮັດແນວໃດ ເອົາໄດ້ສ່ຳນີ້. ເອົາ ບໍ່ແຊນປະໄປໃສຊະ? ປະໄວ້ແລ້ວເຈົ້າ ຄັດເຕີເຈົ້ານະ. ຄັດເຕີວານນີ້ ນະ ວານນີ້ຢູ່ຫຼັງລົດ ບໍ່ໄດ້ເກັບໄວ້ເລີຍບໍ່? ເອົ້າ ຂ້ອຍກໍໃຫ້ເຈົ້າເດ້. ຫຼັງລົດ ໂອ້ຍ ຍັງບໍ່ໄດ້ເກັບໄວ້ຢູ່ຫຼັງລົດ ສະແດງວ່າຢູ່ຫຼັງລົດຊັ້ນ. ກິນໃຫ້ເບິດເນາະ ກິນເບິດນີ້ບາດດຽວຂ້ອຍຍອມ. ຕາເລືອກໄປຕິ. ເປັບຊີເນາະ ມັນຊີ ລືມເອົາລົງວານນີ້ ຕັດອັນນັ້ນອອກ. ເປັບຊີ ເປັນໄງ? ຊີໄດ້ທຸກທ່າ. ບໍ່ແມ່ນ ບໍ່ແມ່ນ. ເອີ ບໍ່ ຍັນຢູ່ເຮືອນ ຢູ່ເຮືອນ. ອັນເດ້ ເດ້ ຫົວມັນນະ. ຫົວມັນກໍມີ. ນັ້ນນະກໍໄດ້ ວ່າຢ້ານວ່າມັນບໍ່ ກິນໄປ. ກິນເປັນໝູ່ນ້ອງນ້ອຍນະ ຢ້ານນ້ອງນ້ອຍກິນບໍ່ແຊບ. ໂອ້ ເຊີນເນາະ ແຊບຄືເກົ່າເນາະນ້ອງນ້ອຍ. ເອີຍ ພີ່ນ້ອງເອີຍ ເປັນຈັ່ງໃດ? ແຊບເນາະ ແຊບແລ້ວໄປຫາດິນໄປ ບັດນີ້ໄປ ຫາລໍດິນຕາມຮົ່ມພຸ້ນແຫຼະໄປ. ເມືອແລ້ວບັດນີ້. ເອົາ ມີແຕ່ວ່າໃຫ້ກັບນ້ອງນ້ອຍໄປ ພາກັນນັ່ງລົມກັນຢູ່ຮົ່ມໄມ້ຮົ່ມຕອກ ແລ້ວກໍຄຸຍເລື່ອງເຮືອນເລື່ອງຊານກ່ອນນີ້ແຫຼະບັດນີ້. ບໍ່ຢາກໃຫ້ກັບທັງສອງຄົນນີ້ເພິ່ນ ແມ່ນໆ. ໂອເຄ ພີ່ນ້ອງເອີຍ. ແມ່ນຫັ້ນແຫຼະ ຫຼາຍຄົນນະ ເວົ້າໄດ້ກໍເວົ້າຂ້ອຍເອງເນາະ. ມັນຫຼາຍຄົນພີ່ນ້ອງເອີຍເນາະ ກໍເລີຍວ່າ ອອກມາເວົ້າກັນພີ້ແຫຼະ ມັນຈັ່ງບໍ່ບົນກັນ. ໂຕ ຄັກແລ້ວບາດນີ້ເນາະ ນ້ອງນ້ອຍເນາະ ຄັກແລ້ວ ຄັກແລ້ວບາດນີ້. ໂດຍ ເປັນຈັ່ງໃດໃນເລື່ອງງົບປະມານ ອ້າຍບໍ່ໄດ້ມາແຕ່ເຫິງ ກໍເລີຍບໍ່ຈັກ. ມີແຕ່ຕັ້ງເສົາເທຄານງົບ ແຕ່ວ່າງົບຕໍ່ນີ້ຍັງບໍ່ທັນມີເທື່ອ. ໂດຍ ໂອ້ ພີ່ນ້ອງເອີຍ ຄິດວ່າມີແລ້ວວ່າຊັ້ນຫັ້ນນະ. ບໍ່ມີ ແຕ່ວ່າເລີ່ມນີ້ຄືທາງອ້າຍຫຍັງ ອ້າຍດີບໍ່? ໂອ້ ຫຼາຍຄົນ ຫຼາຍຄົນເນາະ ແມ່ນບໍ່? ບ່າວຕູ້ ລຸງໜວດ ບ່າວນິວ ອໍ ຍາວບໍ່ ຫຼາຍຄົນ ເຮົາກໍ ສົມທົບເນາະ. ເສົານີ້ກໍຖ້າບ່າວລີ ບ່າວລີນຳ. ຫຼາຍຄົນສົມທົບກັນ ກໍເລີຍພາກັນຍົກຂຶ້ນມາເນາະ. ອັນນີ້ຈັ່ງວ່າບໍ່ໄດ້ມາແຕ່ເຫິງແລ້ວວ່າຊັ້ນ. ຢ້ານວ່າເຮືອນນ້ອງນ້ອຍພໍເບິດແລ້ວບໍ່ວ່າຊັ້ນນະນ້ອງເອີຍ. ຍັງຢູ່ເດີພີ່ນ້ອງເດີເນາະ ຍັງຢູ່ ຍັງເທົ່ານີ້ແຫຼະເນາະ ມີເທົ່ານີ້ແຫຼະເນາະ. ແຕ່ວ່າເລື່ອງດິນໂຕນີ້ເຮົາໄປເອົາຢູ່ໃສອັນນີ້ນະ? ນີ້ຂຸດ ຂຸດເອົານຳໄຮ່ນາໄດ້ບໍ່? ໂດຍ ເອົາລົດໄຖແກ່ເອົາ. ໂດຍ ໂອ້ ອັນນີ້ຄືທີມງານຊ່ອຍກັນເອງນີ້? ໂດຍ ແມ່ນແຫຼະ. ອ້າຍເພິ່ນມາກໍຊ່ອຍກັນຜູ້ເລັກຜູ້ນ້ອຍ. ກະຊິແນວນີ້ແຫຼະພີ່ນ້ອງເອີຍເນາະ. ຍັງຢູ່ພີ່ນ້ອງເນາະ ບລັອກເຮົານີ້ກະເທົ່ານັ້ນບໍ່? ໂດຍ ແມ່ນແຫຼະ. ອີກປະມານຈັກເທົ່າໃດອັນນີ້ພີ່ນ້ອງເອີຍ ເລື່ອງບລັອກເຮົານີ້ເນາະ ກະຊິບໍ່ຫຼາຍດອກພີ່ນ້ອງເອີຍ. ປະມານ 700-800 ເນາະ. ປະມານ 700-800 ບໍ່ຈິດວ່າເຊື່ອໂອເຄຢູ່ ປະມານ 700 ຊະເນາະ. ໂດຍ ຄ່າວໆ ປະມານ 700 ນີ້ໂອເຄຢູ່. ເພາະວ່າເຮືອນນ້ອງເພິ່ນບໍ່ໄດ້ໃຫຍ່ປານໃດເດ້ພີ່ນ້ອງເອີຍ. ໂດຍ ເພິ່ນເວົ້າຢູ່ບໍ່ວ່າເທົ່າໃດຄູນເທົ່າໃດນີ້? 6 ຄູນ 7 ບໍ່? 6 ຄູນ 7 ບໍ່ນີ້? 6 ຄູນ 7 ພີ່ນ້ອງເອີຍ. ໄປໆ ເຮົາຫາ ນັ່ງໆ ນີ້ໆ ບ່ອນນີ້ໂລດນີ້. ເຮືອນ ເຮີ້ຍ ນັ່ງພີ້ບໍ່? ນັ່ງໄດ້ຄືກັນບໍ່? ເຮືອນ ໄດ້ ໄດ້. ເຮືອນນ້ອງອູນ້ອງອີນີ້ ຍັງບໍ່ທັນໄດ້ໄປຈັກເທື່ອພີ່ນ້ອງເອີຍເນາະ ຕັ້ງແຕ່ ອັນນ່າ ເພິ່ນເຮັດຫັ້ນນະນ້ອງເອີຍ. ຕັ້ງແຕ່ເພິ່ນເຮັດຍັງບໍ່ໄດ້ເຄີຍໄປຈັກເທື່ອ. ນ້ອງໄປເບິ່ງຢູ່ບໍ່? ໄປຢູ່ບໍ່? ໂດຍ. ໄປສອງສາມເທື່ອ. ນັ່ງກ່ອນພີ່ນ້ອງ ຂໍໂທດຂໍອະໄພນຳຫຼາຍໆ. ນັ່ງຢູ່ອັນນ່າ ຂ້າງຫຼັງຊິເປັນເຮືອນນ້ອງນ້ອຍ. ຈື່ຢູ່ບໍ່ລ່າສຸດອ້າຍມາ? ໂອ້ໂຫ ເນາະ ຕັ້ງແຕ່ຢູ່ຖຽງນາພຸ້ນພີ່ນ້ອງເອີຍ. ໂດຍ. ຕັ້ງແຕ່ມື້ນ້ອງກິນໝາກສີລີຈັບໆໆໆ ກີ້ພຸ້ນຈັກ. ແມ່ນໆ. ຕັ້ງແຕ່ກີ້ພຸ້ນແຫຼະພີ່ນ້ອງເອີຍເນາະ ບໍ່ໄດ້ມາຫານ້ອງເພິ່ນເລີຍ. ໂດຍ. ກະເຫັນຢູ່ໃນຄລິບ ແລ້ວກະເຮືອນນ້ອງເພິ່ນຍົກຂຶ້ນແລ້ວກະດີໃຈນຳວ່າຊັ້ນນະ. ໂດຍ. ແລ້ວມື້ນີ້ກະມາຖາມໄຖ່ ມື້ວານນີ້ທາງອ້າຍເພິ່ນມາບໍ່? ມາ. ມື້ນີ້ເດ້ ລົງຢູ່ບໍ່ມື້ນີ້? ເພິ່ນວ່າເພິ່ນໄປໄທ ໄປພາ ເອົາງ່າຍນະ. ໂດຍ ໄປພາເມຍໄປຫຍັງ ໄປຟອກໄຕບໍ່ ຫຍັງປະມານນີ້. ເອົາໆໆ ຈັ່ງໃດກະຂໍໃຫ້ເດີນທາງຕະຫຼອດປອດໄພ ເຈັບໄຂ້ໄດ້ພະຍາດກະຫາຍໄວໆເນາະ. ເຫັນຢູ່ເປັນຕາອຸກໃຈນຳຢູ່ກັບທາງອ້າຍເພິ່ນກະໄດ້ພີ່ນ້ອງເອີຍເນາະ. ໂດຍ. ນີ້ແຫຼະ ຄວາມເຈັບຄວາມເປັນນີ້ມັນບໍ່ເຂົ້າໃຜອອກໃຜ. ລາບອັນປະເສີດຄືບໍ່ເຈັບບໍ່ເປັນ ຄືແບບນີ້ແຫຼະ ເຮົາຢູ່ດີມີແຮງ ກະຖືວ່າ ໂອ້ຍ ເປັນລາບອັນປະເສີດຂອງແທ້ເຮົາແຫຼະພີ່ນ້ອງເອີຍເນາະ ບໍ່ຢາກໃຫ້ມັນເປັນ. ໂດຍ. ເພາະວ່າມື້ນີ້ກະເລີຍວ່າ ເອົ້າ ເຂົ້າມາຫານ້ອງນ້ອຍກ່ອນ ຫຼາຍມື້ຫຼາຍວັນແລ້ວກະ ເອົ້າ ທາງ FC ຜູ້ເພິ່ນຕິດຕາມເນາະ ເພິ່ນ ເອົ້າ ບໍ່ຈິດຄືບໍ່ເຫັນເຂົ້າມາເລີຍ ວ່າຊັ້ນນະ. ໂດຍ. ເຂົ້າມາຫານ້ອງນ້ອຍເພິ່ນກ່ອນ. ໂດຍ. ມາຖາມໄຖ່ນີ້ແຫຼະພີ່ນ້ອງ ເລື່ອງເຮືອນເລື່ອງຊານນີ້ແຫຼະ. ຖືວ່າຈະເຫິງແລ້ວ ຢຸດໃນການ ໂອ້ຍ ດົນເຕີບແລ້ວແຫຼະ. ດົນເຕີບແລ້ວພີ່ນ້ອງເອີຍ. ບັດນີ້ຕໍ່ໄປກໍຈະເປັນໃນເລື່ອງປູນນີ້ເປັນຈັ່ງໃດ? ປູນນີ້ກໍເບິດບໍ່? ເບິດເລີຍ ເບິດທຸກສິ່ງທຸກຢ່າງ. ຍັງຈັກເກືອຈັກສອບປູນ. ສາມສີ່ສອບນີ້ແຫຼະປະມານນີ້. ແຕ່ວ່າເຮົາເອົາເມືອໄວ້ບໍ່? ໂອ້ຍ ເປັນເຮືອນທີ່ເຂົາເຈົ້າເຮັດຄືກັນ. ໄປໄວ້ບ່ອນມັນໃກ້ໆເນາະ. ໂດຍ. ໄປໄວ້ບ່ອນໃກ້ໆພີ່ນ້ອງ. ໂດຍ. ມີແຕ່ທັງປູນ ທັງແຮ່ ທັງຊາຍເນາະ ຄັນວ່າເຮັດກໍ. ໂດຍ. ແຮ່ຊາຍກໍເບິດເລີຍເດ້ ຍັງເທົ່ານັ້ນໜຶ່ງເນາະ. ໂດຍ. ອັນນີ້ກໍຖາມໄຖ່ເບິ່ງກ່ອນ ຍ້ອນວ່າພໍ່ແມ່ພີ່ນ້ອງ FC ເພິ່ນຍັງລໍຖ້າເບິ່ງແຫຼະ ຍັງບໍ່ຮູ້ວ່າມັນຂາດເຫຼືອຫຍັງບໍ່ຈິດ ວ່າຊັ້ນນະ. ໂດຍ. ທາງອັນນ່າ ບອກ FC ເລີຍ ຈະວ່າເພິ່ນຢາກຮູ້ ຜູ້ຫຼັກຜູ້ໃຫຍ່ເພິ່ນກໍຄືວ່າແຫຼະ ທັງສອງທາງຂອງທາງອ້າຍເພິ່ນ ເພິ່ນກໍເບິ່ງນຳຢູ່ໃດ໋ ພີ່ນ້ອງເອີຍເນາະ. ໂດຍ. ເພິ່ນກໍຊິໄດ້ເບິ່ງຢູ່ໃນຄລິບນີ້ແຫຼະ. ມີແຕ່ເຮັດໄປເນາະ ຄ່ອຍເຮັດໄປ. ໂດຍ. ຄ່ອຍເປັນໄປ. ເພິ່ນໜ້າອາຍກັບໜ້າເຮົາ ເປັນຈັ່ງໃດ? ໂອ້ ເປັນໃດ ມັນໄດ້ຊິຊ່ຳໜ້າຜູ້ສາວ. ເປັນຈັ່ງໃດ ເຈົ້າຄິດວ່າແນວໃດ? ຄືບໍ່ ໃຜບຸ ໜ້າອາຍແບບ ໂອ້ຍ ຂອງອ້າຍມັນດີຂຶ້ນເດ້ນີ້. ແມ່ນ. ດີຂຶ້ນ ດີຂຶ້ນ ແຕ່ກີ້ແຮງກວ່ານີ້ເນາະ FC ຫຼາຍໆທ່ານເພິ່ນຕິດຕາມແຮງຈ່ອຍກວ່ານີ້. ຫຼືວ່າເຮົາອ້ວນ? ຈັ່ງວ່າເດ້ FC ຄິດວ່າແນວໃດຊະ ພີ່ນ້ອງເອີຍເນາະ. ໂດຍ. ແຕ່ວ່າທາງພໍ່ແມ່ພີ່ນ້ອງນີ້ເພິ່ນຕິດຕາມມາຕະຫຼອດນີ້ ຖືວ່າ ໂອ້ຍ ບໍ່ຈິດຄືບໍ່ເຫັນອ້ວນເຫັນພີນຳໝູ່ຈັກເທື່ອ ວ່າຊັ້ນນະ. ໂດຍ. ແມ່ນເຈົ້າກິນຫຼາຍບໍ່? ຫຼາຍຢູ່ເດ້. ຢູ່ເນາະ ກະມັນບໍ່ອີ່ມບັດບໍ່ຢາຊະເນາະ. ແມ່ນ ກິນຈົນອີ່ມ ຮ້ອນ ກິນຫຼາຍ ກິນແບບ ກິນໄດ້ຕະຫຼອດເວລານະ ມີຫຍັງກິນຕະຫຼອດເວລາ ຫຍ້ຳຕະຫຼອດເວລາ. ມັນຕ່າງບໍ່ບັດນີ້? ຕ່າງຢູ່ບໍ່? ໃນເລື່ອງວ່າກິນຫຼາຍແລ້ວ ແບບວ່າຂໍອະນຸຍາດນຳ ແບບວ່າອວບຂຶ້ນແບບນີ້ ຕ່າງບໍ່? ຕ່າງຢູ່ ລົດໄດ້ບໍ່ລະ? ບໍ່ໄດ້. ນອກຈາກບໍ່ມີອີ່ຫຼີພຸ້ນລະຈັ່ງຈຳເປັນນະ. ຳເປັນ ນອກຈາກຈຳເປັນ. ແມ່ນ ເພາະວ່ານີ້ ໂອ້ຍ ອົດບໍ່ໄດ້ເລີຍ ເຫັນຢູ່ເດ້ ຈັກຊິຢາກເດ້ ໄປເຫັນມັນຢາກຢູ່ເນາະ. ແມ່ນ ຕ້ອງໄດ້ກິນນະ ອົດບໍ່ໄດ້. ເອົາ ເອົາ ເບິ່ງເອົາຫັ້ນແຫຼະເນາະ ເຮັດຈັ່ງໃດຊັ້ນ. ໂດຍ ມັນບໍ່ອີ່ມ ມັນບໍ່ຢາ ພີ່ນ້ອງເອີຍເນາະ. ຊາວບໍ່ຈິດນີ້ ໂອ້ ຈັດເຕັມຊຸດແລ້ວ ບໍ່ຈິດເນາະ ບໍ່ໄດ້ອົດມັນເລີຍ ໄດ້ແຕ່ຊ່ຳນີ້. ໂດຍ ຄົນຈ່ອຍວ່າຢາກອ້ວນ ຄົນອ້ວນວ່າຢາກຈ່ອຍ. ມັນຈະຂຶ້ນນັ້ນແຫຼະ ມັນຊິເປັນແນວນັ້ນແຫຼະ ພີ່ນ້ອງເອີຍເນາະ. ຄົນເຮົາ ຄັນໄດ້ອ້ວນຂຶ້ນໜ້ອຍໜຶ່ງນີ້ ບໍ່ຈິດກໍໂອເຄແລ້ວວ່າຊັ້ນນະ. ໂດຍ ເດີ ເອົາ ສາພີ່ນ້ອງເດີ ມີແຕ່ເບິ່ງກັນໄປ ເພາະວ່າຕອນນີ້ກະໄດ້ມາເວົ້າບໍ່ຊ່າງໜຶ່ງເທື່ອໜຶ່ງທີ່ຜູ້ຫຼັກຜູ້ໃຫຍ່ເພິ່ນເຫັນບັດຢາກໃຫ້ບໍ່ຈິດວ່າເຂົ້າມາອີກກະ ໂອ້ ເປັນການດີອີກເດ້ນີ້ເນາະ. ໂດຍ ກໍໄດ້ເຫັນກັນເລື້ອຍ ພີ່ນ້ອງເອີຍເນາະ. ໂດຍ FC ກໍໄດ້ເຫັນເລື້ອຍເນາະ ຄັນວ່າໄດ້ມາ ໂດຍ ຄັນວ່າຜູ້ຫຼັກຜູ້ໃຫຍ່ເພິ່ນບໍ່ມອບໝາຍງານໃຫ້ ເຮົາກໍໄປທາງອື່ນກ່ອນ ວ່າຊັ້ນນະ. ໂດຍ ມີແຕ່ດີໃຈນຳຫັ້ນແຫຼະ ພີ່ນ້ອງເນາະ. ດີໃຈນຳທີ່ເຮືອນນ້ອງຕັ້ງຂຶ້ນໄດ້ຂະໜາດນີ້ເດີນ້ອງເດີ. ໂດຍ ມີແຕ່ແຕ່ລະມື້ແຕ່ລະວັນ ຄັນວ່າວຽກການງານນີ້ຍັງບໍ່ທັນໄດ້ດຳເນີນການ ກະຫາຂອງທຳມະຊາດມາຂາຍ. ໂດຍ ຂາຍຫຍັງແດ່ຊະຊ່ວງນີ້? ມື້ນັ້ນກໍຂາຍດອກກະຈຽວ ຂາຍຂຽດ ແລ້ວກໍຂາຍດອກຈັກກະຈັນ. ອອກແລ້ວບໍ່ດອກກະຈຽວ? ອອກແລ້ວເດ້. ອອກແລ້ວແຕ່ຍັງບໍ່ຫຼາຍ. ແຕ່ວ່າຍັງບໍ່ຖືກຊ່ວງມັນເນາະນ້ອງເນາະ. ໂດຍ ແຕ່ຊ່ວງມັນມີແຕ່ດອກກະຈຽວ ດອກກະຈຽວ ຍາມເຫັດກໍມີແຕ່ເຫັດ. ເຫັດນີ້ແຖວນີ້ສຸດເລີຍ. ເປັນປ່າເຫັດປ່າດອກກະຈຽວບໍ່ແຖວນີ້? ໂດຍ ແມ່ນ ເຫັດປ່າດອກກະຈຽວ ຈັກກະຈອກ ຈັນ ຍາມຈຸລໍ ຍາມໄຂ່ມົດແດງ ອັນນີ້ເປັນຊ່ວງເດ້. ແຕ່ວ່າມັນຊິເໝາະໄດ້ຢູ່ນີ້ໄດ໋ເນາະ. ໂດຍ ຊິເໝາະຄືເປັນຫຍັງພີ່ນ້ອງ ຄືວ່າຊັ້ນເດີ ເປັນເຫັດນີ້ກໍຫາໄດ້ຕາມນີ້ເລີຍ. ໂດຍ ແມ່ນເນາະ ແມ່ນບໍ່? ແມ່ນ ເປັນເຫັດ ເປັນຂອງປ່າ ມົດແດງ. ໂດຍ ຫາໄດ້ ເຮົາໄປຂາຍຢູ່ແຄມທາງ. ໂດຍ ແຕ່ກີ້ເຈົ້າໄປຂາຍຢູ່ໃສແຕ່ກີ້? ພຸ້ນຢູ່ ທາງອອກມາຕົວນັ້ນບໍ່? ໂດຍ ບ່ອນນັ້ນເລີຍ ບ່ອນດຽວນັ້ນເລີຍ. ໂອ້ ກັບອີກທີ່ບ່ອນນັ້ນແຫຼະ. ບາດນີ້ນະ ນີ້ໂລດແຫຼະບາດນີ້. ໂດຍ ຕົວໜ້າເຮືອນຕົວເອງໂລດແຫຼະ ພີ່ນ້ອງເອີຍເນາະ. ບໍ່ ຖ້າເຮົາໄດ້ຕົວເຄື່ອງຂາຍຫຍັງ ກໍສົມມຸດວ່າເຮົາເຮັດເຮືອນເຮັດຮ້ານຂາຍ ເຮົາກໍໄດ້ ເຮັດຫ້າງເດ້ ເຮັດຫ້າງຊື່ໆເນາະ ກໍສະບາຍເດ້. ນັ້ນແຫຼະ ນັ່ງຂາຍເດ້ ເຮົາຫາຍກໍວ້າວ ໃກ້ໜ້າເຮືອນນະພ້ອມ. ແມ່ນໆໆ ຢູ່ຕໍ່ໜ້າເຮືອນເດ້ພີ່ນ້ອງເອີຍເນາະ. ຄັກໆໆ ມີແຕ່ເຮືອນແລ້ວ ເຮືອນແລ້ວແລ້ວພາ ອັນນີ້ຄືເຮືອນແລ້ວ ມານອນແລ້ວບໍ່? ມາເດ້ ຢາກມາຢູ່ເນາະ. ໂດຍ ນອນນາຈັກປີບັດນີ້? ບໍ່ນັບປີ ບໍ່ນັບປີບໍ່? ແຕ່ນ້ອຍ. ໂດຍ ກໍເກີດມາກໍແມ່ນເຫັນເລີຍນະ. ບໍ່ມີເຮືອນມີຊານນຳໝູ່. ໂດຍ ມີແຕ່ມື້ນອນເຮືອນແມ່ເຖົ້າ ແລ້ວກໍເຮືອນນ້າສາວ ເອົາໄປສາກໂທລະສັບສາກຫຍັງນີ້. ແຕ່ວ່າຟືນໄຟຢູ່ນີ້ເດ້ຊະ ກໍວ່າເອົານີ້ ມັນຕໍ່ມາໄດ້ບໍ່? ບໍ່ໄດ້ດອກ ຄັນຢ້ານມັນເປັນແສນສອງແສນ ບາດນະ ແສນສອງແສນບາດນະ. ນີ້ແຫຼະ ບັດໝໍ້ນີ້ມັນບໍ່ໄດ້ມີເດ້ ມໍເຕີ ໝໍ້ອີ່ຫຍັງ. ມັນບໍ່ໄດ້ ມັນເປັນໄຟແຮງສູງເນາະ. ໂດຍ ໄຟບ້ານເດ້ພີ່ນ້ອງ. ໂດຍ ເຮົາຕ້ອງດຶງໝໍ້ແບ່ງມາເນາະ ແມ່ນບໍ່? ໂດຍ ແມ່ນແຫຼະ. ໝໍ້ແບ່ງມັນກໍແພງອີກບາດ. ຕົວນີ້ກໍຂຶ້ນອຸກອີກ ກວ່າຊິຫາເງິນໄດ້ແສນສອງແສນ. ຂາຍໜ້າພໍ່ແມ່ກໍບໍ່ຈຸກ. ໂອ້ຍ ເຂົາບໍ່ຊື້ຮອດພຸ້ນເດ້ ກໍແບບອັນນ່າ ດິນນານະ ເຂົາບໍ່ຊື້ຮອດພຸ້ນເດ້ພີ່ນ້ອງ ນອກຈາກວ່າເຮືອນມີເດີ່ນຊະຢູ່ແຄມທາງນີ້ ເຮົາຂາຍໄປແສນສອງແສນນີ້ໄດ້. ໂດຍ ແມ່ນຢູ່. ໂອ້ ຊິມາອຸກໂຕນີ້ແຫຼະນີ້ເນາະ. ໂດຍ ເຮົາເຫັນເຮືອນເຫັນຫຍັງກໍຊິຍາກມັນຕົວນີ້. ນອກຈາກວ່າເຮົາຕ້ອງໃຊ້ໄຟໂຊລາເນາະ ໄຟໂຊລາເຊວ ໄຟຕາກແດດ ຄືເຮືອນ ຄືອັນນີ້. ໂດຍ ອັນນັ້ນ ເຮັດແບບໃດ? ແມ່ນໆ ໄດ້ເນາະ ອັນໂຊລາເຊວ ມີຢູ່ໃດ໋ເນາະ ມີຢູ່ພີ່ນ້ອງເອີຍ. ບໍ່ເກີນຫຼັກໝື່ນເນາະ. ໂດຍ ປະມານຫຼັກໝື່ນນີ້ແຫຼະ ກໍໄດ້ນ້ຳໄດ້ ໄດ້ນ້ຳ ໄດ້ສະເພາະໄດ້ນ້ຳໄປຊື່ພີ່ນ້ອງເອີຍເນາະ. ໂດຍ ແຕ່ວ່າມັນພໍໄດ້ແກ້ໄຂປັດຈຸບັນນີ້ກໍປະມານນັ້ນແຫຼະພີ່ນ້ອງເອີຍເນາະ. ຕ້ອງໃຊ້ອັນນ່າ ແຜ່ນໂຊລາເຊວດຽວນີ້ນະເນາະ. ໂດຍ ຕ້ອງໄດ້ໃຊ້ແຜ່ນໂຊລາເຊວ ຄັນວ່າເຮົາຊິເອົາ ໄຟຟ້າລົງມາໂດຍຕົງນີ້ ມັນຊິເບິດຫຼາຍ ແຕ່ວ່າໄດ້ໃຊ້ຕະຫຼອດ ແຕ່ວ່າຖ້າຫາກໄຟໂຊລາເຊວນີ້ ຄັນວ່າໃຊ້ ສົມມຸດວ່າເປັນການເປັນງານ ໃຊ້ບໍ່ໄດ້ແລ້ວບາດນີ້ເນາະ. ໂດຍ ແມ່ນ ເປັນການເປັນງານ ມາຮອດງານ ງານດອງງານແຕ່ງ ແມ່ນ ບໍ່ໄດ້ເດ້ບາດນີ້ເນາະ. ແມ່ນຢູ່ ອັນນີ້ຄືເວົ້າຕາມຄວາມຈິງເລີຍ. ໂດຍ ເປັນການເປັນງານຢູ່ໃນເຮືອນຫັ້ນແຫຼະ ບໍ່ໄດ້ ໃຊ້ຕູ້ເຢັນກໍຈັກ ໂອ້ຍ ບໍ່ໄດ້ດອກເນາະ. ບໍ່ໄດ້. ແຕ່ວ່າຄວາມທົນທານນີ້ພຸ້ນ ໄຟຟ້າເລີຍ. ໂດຍ ໄຟຟ້າເລີຍພີ່ນ້ອງເອີຍເນາະ. ເອົາ ກໍມີແຕ່ວ່າຈັ່ງໃດກໍຕາມແຕ່ ຂໍໃຫ້ຄວາມຝັນເປັນຈິງນ້ອງນ້ອຍເອີຍ. ໄປໆ ເນາະ ເຮົາລຸກຍ່າງໄປນຳໝູ່ຄູ່ກ່ອນແຖວນີ້ແຫຼະ. ຖືວ່າເລື່ອງເຮືອນເລື່ອງຊານນີ້ ເຮົາໄດ້ຄຸຍກັນລະອຽດແລ້ວພີ່ນ້ອງເອີຍເນາະ. ມີແຕ່ເປັນກຳລັງຈິດກຳລັງໃຈໃຫ້ ຂໍໃຫ້ຄວາມຝັນເປັນຈິງ. ໂດຍ ຝັນຫຍັງຊະບາດແລງ ອັນມື້ຄືນນີ້? ບໍ່ຈື່. ອ້າວ ເລກອອກເດ້ມື້ນີ້ກະ. ເຮົາຝັນແຕ່ເຮົາບໍ່ຈື່. ເອົາ ໂອ້ຍເນາະ ແລ້ວເຮົາບັດ ເຮົາຊື້ເລກບໍ່ໄດ້ເປັນໃດ ບອກມາຊິໄປຊື້ນີ້. ເຮົາບໍ່ຈື່. ເພາະວ່າເລກລາວເຮົາດຽວນີ້ ຫວຍລັດຖະບານອອກຄູ່ມື້ເດ້ພີ່ນ້ອງເອີຍ. ໂດຍ ເພິ່ນວ່າອອກຄູ່ມື້ໃດເນາະ. ໂດຍ ໄປໆໆ ແລ່ນແລ້ວພີ່ນ້ອງເອີຍເນາະ ແລ່ນຊ່ອງໜ້າແລ້ວ. ຈັກໜ້ອຍຊິວ່າ ອ້າວ ໜ້າເຮົາຂາວກວ່າອ້າຍຈິດແລ້ວບາດນີ້ກໍໄດ້ ຢ້ານແມ່ນພີ່ນ້ອງເອີຍເນາະ. ແນວນີ້ແຫຼະພີ່ນ້ອງ. ป๊าດ ນ້ຳນີ້ອອກຄັກບໍ່ ນ້ຳນີ້? ອອກແຮງ ອອກແຮງເນາະ. ບໍ່ ນ້ອງຍົມໃຫ້ອ້າຍເບິ່ງດູຫາ. ບໍ່ເຄີຍມາເດ້ຊະນ້ອງ. ມາໆ ອັນນີ້ອ້າຍຖືໄວ້ໃຫ້. ໂອ້ ເກັ່ງອີ່ຫຼີເດີ. ເຕັມຂວດ ສະເພາະຈັ່ງວ່າກິນແຊບກິນນົວດອກພີ່ນ້ອງເອີຍເນາະ ເຄິ່ງໜຶ່ງເນາະ. ຈົນເຕັມຂວດຍັງເຫຼືອໜ້ອຍໜຶ່ງ. ເກັ່ງໆໆ ກິນເກັ່ງ ກິນເກັ່ງ. ໂອ້ ໂອ້ ແຮງເດີນ້ອງເດີ ແຮງເນາະ. ໂອເຄ ໂອເຄ ເອົາ ສ່ຳນີ້ແຫຼະ ສາທິດໄປ ຂໍໃຫ້ອັນນ່າ FC ເພິ່ນໄດ້ເບິ່ງ. ໂດຍ ເພາະວ່າທາງບໍ່ຈິດບໍ່ໄດ້ມາເບິ່ງເດ້. ໄປ. ໂດຍ ຈະເອົາຂີ້ດິນນຳຫັ້ນເນາະພີ່ນ້ອງເອີຍ. ແຕ່ວ່າດິນນີ້ຂອງເຮົານີ້ມີອັນໃດແດ່ແລ້ວນ້ອງ? ດິນນີ້ ດິນເດີ່ນນີ້ ສະເພາະດິນເດີ່ນບໍ່ ຫຼືວ່າໄຮ່ໜຸ່ງໄຮ່ນາກໍແມ່ນ? ແມ່ນ. ຄ່າໃດ ຄ່າໃດນີ້? ຕາຍນະ ໄປຂຸດແລ້ວກໍເລາະລົງ. ພຸ້ນບໍ່ ສຸດທາງພຸ້ນບໍ່? ບໍ່ ຕົວນັ້ນດິນອີກຕ່າງຫາກ ອັນເພິ່ນຂາຍ. ໂອ້ ແຕ່ວ່າບໍ່ໄດ້ບອດລະວ່ານະ ຫົນທາງບໍ່ໄດ້ບອດລະວ່າ ໄປໄດ້ລະວ່າ ວ່າແບບສົມມຸດວ່າ ພາຍໃນອະນາຄົດຕໍ່ໄປແຫຼະ ເຂົາເຈົ້າບໍ່ໄດ້ຕັນ ບໍ່ໄດ້ນັ້ນບໍ່? ກໍບໍ່ຮູ້ຄືກັນ ແຕ່ວ່າບໍ່ໄດ້ດອກ ເພາະວ່າເພິ່ນກໍຍັງຊິມາຍໍເຮືອນຢູ່ຫັ້ນນະ. ເຮົາກໍຕ້ອງເຮັດທາງອອກໄປຊິ. ແຖວນີ້ມັນບໍ່ໄດ້ບໍ່ ແຖວນີ້? ບໍ່. ອ້າວ ເພິ່ນກໍຍັງຊິມາເຮັດເຮືອນຢູ່ເດ້. ອັນນີ້ແຫຼະ ແຖວນີ້ນະ. ໂດຍ ໂອ້ ລັກກັນແຕ່ຄ່າ ເຮົາຕ້ອງຂຸດໄປທາງໃດນະນ້ອງ? ເຮົາຕ້ອງແປງທາງໄປທາງໃດ? ກໍແບບນີ້ເລີຍນະ ແປງທາງໄປປ່າໄມ້ນະ. ໂດຍ ເອົາ ເຂົາເຈົ້າຊິໃຫ້ແປງຢູ່ບໍ່? ເປັນທີ່ໃຜຊັ້ນ? ທີ່ຂອງທີ່ນີ້ບໍ່? ໂດຍ ໂອ້ ໂອເຄ ໂອເຄ ຊັ້ນພີ່ນ້ອງເອີຍເນາະ ມີແຕ່ຕົວໃດໄປໄດ້ເຮັດໄປເນາະ. ໂດຍ ແຕ່ວ່າອັນນີ້ຍັງເດ້ນີ້ນ້ອງເອີຍ ຍັງເດ້ນີ້ ບັດຝົນຕົກມານີ້ຍຸບລົງເດ້ນີ້. ແມ່ນ ເປັນຂີ້ດິນຊາຍເນາະ. ໂອ້ ໂອ້ ບໍ່ທຳມະດາເດີພີ່ນ້ອງເດີເນາະ. ຊ່າງເພິ່ນກໍເມືອເລີຍແມ່ນບໍ່ ຊ່າງເພິ່ນນະ? ກັບນ້ອງບຸນທະວີບໍ່? ບໍ່ ຜູ້ໃໝ່. ເອົາ ບໍ່ແມ່ນຊ່າງຜູ້ເກົ່າບໍ່? ບໍ່ແມ່ນນັ້ນບໍ່? ແມ່ນພໍ່ຊ່າງຢູ່ ແຕ່ວ່າເພິ່ນບໍ່ໄດ້ເອົາບຸນທະວີມາ. ແມ່ນບໍ່? ໂອ້ ເອົາຊ່າງອື່ນມາ. ບໍ່ ອັນນີ້ຂໍໂທດຂໍອະໄພຫຼາຍໆ ພີ່ນ້ອງ ເພາະວ່າເຮົາບໍ່ໄດ້ມາເຖິງ ແລ້ວກໍບາງເທື່ອບາງທີເຮົາກໍບໍ່ໄດ້ຕິດຕາມແບບທຸກຄລິບຫັ້ນນະ. ໂດຍ ກໍເລີຍບໍ່ຈັກ. ໂອ້ ຖືວ່າໂອເຄພີ່ນ້ອງເອີຍເນາະ ບໍ່ເຫິງເນາະ ຄັນວ່າມີອຸປະກອນນີ້ເນາະ. ໂດຍ ບໍ່ເຫິງ ບໍ່ເຫິງ ບໍ່ເຫິງ. ແຕ່ວ່າຄືເວົ້າແຫຼະ ຜູ້ນີ້ສ່ຳນີ້ ຜູ້ນີ້ສ່ຳນີ້ ພີ່ນ້ອງເອີຍເນາະ ນ້ອຍໆ ບັດມາໂຮມກັນບັດຫຼາຍໆຊະ. ໄປຊະເນາະ ໄປ ໄປ ໄປ. ຄືຊິປະມານນີ້ແຫຼະພີ່ນ້ອງເອີຍເນາະ ກະທາງບໍ່ຈິດເອງກະຊິໄດ້ຈົບຄລິບກ່ອນພີ່ນ້ອງເນາະ. ຄລິບນີ້ກໍໄດ້ດີໃຈເນາະ ທີ່ວ່າໄດ້ມາເຫັນເນາະ ໄດ້ມາເຫັນທາງເພື່ອນໆ ກໍຖືວ່າຍັງບໍ່ທັນໄດ້ສຳເລັດເທື່ອ ມີແຕ່ວ່າເບິ່ງໄປຟັງໄປພີ່ນ້ອງເນາະ. ບຸນວາສະໜານ້ອງເພິ່ນມີ ເພິ່ນກໍຊິໄດ້ ອັນນ່າ ແລ້ວຄືກັນພີ່ນ້ອງເອີຍ. ເອົາ ມີແຕ່ວ່າຊິປະມານນີ້ແຫຼະພີ່ນ້ອງເອີຍເນາະ ຝາກເຖິງ FC ເດີພີ່ນ້ອງເນາະ ຕິດຕາມແລ້ວກໍເຂົ້າມາໃຫ້ກຳລັງໃຈຄືເກົ່າພີ່ນ້ອງເອີຍເນາະ. ແລະກໍຂໍຂອບບຸນຂອບຄຸນເນາະ ທາງຜູ້ຫຼັກຜູ້ໃຫຍ່ເນາະ ທີ່ຊົດຊ່ວຍນ້ອງໆເພິ່ນເນາະ. ເອົາ ຢູ່ດີມີແຮງເນາະ ສຳລັບຄລິບນີ້ກໍພຸ້ນແຫຼະ ດຽວມີໂອກາດ ຄັນວ່າຜູ້ຫຼັກຜູ້ໃຫຍ່ເພິ່ນມອບໝາຍງານໃຫ້ ກໍຊິມາຮ່ວມງານກັບທາງອ້າຍໆເພິ່ນ ຄັນວ່າບໍ່ມີກໍດົນໆເທື່ອຂຶ້ນມາແບບນີ້ແຫຼະພີ່ນ້ອງເອີຍ. ເອົາ ສຳລັບຄລິບນີ້ຂໍກ່າວຄຳວ່າສະບາຍດີ ສະບາຍດີ ຢູ່ດີມີແຮງພີ່ນ້ອງເອີຍ.